ຝົນຕົກນີ້ກໍເປັນຊ່ວງ ເປັນ ມີລູກສາວບໍ່? ກິນແບບຄົນຈີນກິນເລີຍເນາະ. ເອົາ ສະບາຍດີທຸກຄົນ ສະບາຍດີພີ່ນ້ອງທີ່ເຂົ້າມາຕິດຕາມຮັບຊົມເປັນກຳລັງໃຈແກ່ບ່າວເຕີມນະ. ກະສຳລັບວິດີໂອນີ້ນະ ກະບ່າວເຕີມຢາກຈະໄປທີ່ໝູ່ບ້ານບົນເຂົານະທຸກຄົນ ພ້ອມດ້ວຍທີມງານຂອງບ່າວເຕີມ ເຂົາເຈົ້າກະໄປກ່ອນແລ້ວນະ. ຈຸດທີ່ເຮົາຢາກຈະໄປກະແມ່ນພຸ້ນໃດ໋ ໄລຍະທາງແຕ່ນີ້ໄປຫາພຸ້ນກະປະມານ 10 ຫຼັກເລີຍທຸກຄົນ ເຖິງຈະຮອດໝູ່ບ້ານທີ່ເຮົາຢາກຈະໄປເນາະທຸກຄົນ. ຝົນຕົກນີ້ກໍເປັນຊ່ວງ ເປັນຊ່ວງເດ້ ເປັນໄລຍະ ເປັນໄລຍະນີ້. ຖ້າຝົນຕົກນີ້ ບາງຄົນກໍກຽມຕົວຈະໃສ່ເສື້ອກັນຝົນແລ້ວເດ້ທຸກຄົນເອີຍ. ໝູ່ບ້ານທີ່ເຮົາຢາກຈະໄປຫັ້ນກໍໜ້ອຍຄົນເດ້ທຸກຄົນ ທີ່ເຂົາເຈົ້າຮູ້ຈັກນະ. ເພາະວ່າເປັນໝູ່ບ້ານຫ່າງໄກສອກຫຼີກ ຫ່າງຈາກຕົວເມືອງກໍຫຼາຍພໍສົມຄວນຫັ້ນນະ. ເມື່ອຍບໍ່? ຟ້າລາງຄົນກໍເຊົາແລ້ວ ເລີ່ມອາກາດຮ້ອນບາດນີ້. ທຸກຄົນກໍລ້າງໜ້າລ້າງຕາ ບໍ່ຮູ້ສຶກໜາວອີກເດ້. ໂຈແຕ່ໄປໄດ້ ໂຈຊິຊອດອະ. ໂອ້ ໄດ້ເຂົ້າຫຼາຍບໍ່? ບົນຕິດອະ. ນ້ຳໃຫ້ໜຶ່ງ. ໂອ້ ຕະມາແປນ ຕະລຸງ. ໂອ້ ມາເຮັດໄຮ່ຢູ່ນີ້. ນີ້ກໍຄົນທີ່ບ້ານຕະລຸງເດ້ທຸກຄົນ. ໄລຍະທາງກໍປາໂທ້ ແຕ່ນີ້ຮອດໝູ່ບ້ານພຸ້ນກໍຈະເປັນ 4 ຫຼັກພຸ້ນເດ້. ອີຫຍັງຢູ່ກັບພາຫັ້ນ ຕຣອບບໍ່? ຖືວ່າບໍ່ມີນະ. ກັບຜູ້ດຽວ ມາຜູ້ດຽວເນາະ. ແສດງວ່າຢູ່ໃນເຂດນີ້ກໍສ່ວນ ຮະ? ເອີ ມາໃໝ່ ອີເຖົ້າຈຳ. ຜູ້ຍິງກໍເປັນແບບນີ້ແຫຼະທຸກຄົນ ເຂດນີ້ກໍຜູ້ຍິງເຮັດວຽກໜັກໄດ໋. ແຕ່ວ່າເພິ່ນກໍເປັນແມ່ໝ້າຍເນາະ. ແມ່ໝ້າຍ ມີລູກສາວບໍ່? ລູກສາວໄປໃສລູກສາວ? ຍັງຢູ່ເຮືອນ. ເອົາ ເພິ່ນມີລູກສາວເດ້ທຸກຄົນເອີຍ. ເອົາ ຂອບໃຈເດີ. ໄປໃສເຈົ້າຂອງ? ແຕ່ມາຈະອັນຫຼານນະ. ໂອ້ ນັ້ນທຸກຄົນ ນີ້ ເຂົາເຈົ້າຫັ້ນແບບເຮັດສະດວກສະບາຍນະ. ເຂົາເຈົ້າຂີ້ຄ້ານທີ່ແປະຕົວນີ້ ເຂົາເຈົ້າກໍໃສ່ໃນກະຜານີ້ແຫຼະທຸກຄົນ ຊ້ອນໄວ້ແບບນີ້. ເຂົາເຈົ້າໃສ່ເຂົ້າເດ້ ເຂົາກັບມາແຕ່ໄຮ່. ເອົາ ນີ້ ບັນຊວຍ ສະບາຍດີ. ກັບແຕ່ໄຮ່ບໍ່? ໃສລະໄຮ່? ຢູ່ພຸ້ນ. ຢູ່ຕີນພູພຸ້ນ. ໝູ່ບ້ານຕະລຸງ. ເຂົາເຈົ້ານີ້ກໍຈະເປັນໝູ່ບ້ານຕະລຸງ ແຕ່ເຂົາເຈົ້າມາເຮັດໄຮ່ເຮັດສວນແຖວນີ້ແຫຼະທຸກຄົນ. ເອົາ ນີ້ ຝົນຕົກໜັກກໍຍັງກ່ຽວເຂົ້າໄດ້ເນາະ ແມ່ນບໍ່? ບາງຊ່ວງກໍຈະເປັນແດດ ບາງຊ່ວງກໍຈະເປັນຝົນຕົກເນາະ. ເຊ ເປັນສະບາວຍະບົນນີ້ເກ. ປວນບ່າວ. ໂຕມາບໍ່ບ່າວຕັບ? ເສນະ ເສນະ ອັນຫຍັບປຸງເກ. ແປນະ ບົນປວນບ່າວ. ເອົາ ເຂົາເຈົ້າກັບມາແຕ່ຫູດເຂົ້າ ຕີເຂົ້າ ຫູດບໍ່ ຫຼືວ່າກ່ຽວ? ປຸກ. ເຂົາເຈົ້າຕີຄືກັນ ມັນຄ້າຍໆກັບອັນຢູ່ເຂດຂອງເຮົາຄືກັນເດ້ທຸກຄົນເດີ ເຂົາເຈົ້າກ່ຽວກັນ. ເຄືອນີ້ຫັ້ນສາມາດກິນໄດ້ເດ້ ຍອດຂອງມັນຫັ້ນນະ. ເວລາເຮົາໄປປ່າໄປດົງນີ້ ຖ້າເຮົາເກີດຫິວເຂົ້າຂຶ້ນມານີ້ ເຮົາສາມາດກິນໄດ້ເດ້ ຕົວນີ້ນະ ຍອດຂອງມັນນີ້. ຖ້າເປັນພາສາຂອງເຮົາເອີ້ນວ່າເຄືອມັນໝູເດ້ ຕົວນີ້ນະທຸກຄົນ. ເຮົາບໍ່ຮູ້ວ່າປະໂຫຍດຫຍັງ ແຕ່ວ່າກິນໄດ້ນະ. ລົດຊາດມັນສົ້ມໆ ຫວານໆ ແບບນັ້ນນະ. ຖ້າເຮົາເກີດຫິວເຂົ້າຂຶ້ນມາ ຖ້າໄດ້ພົບໄດ້ເຫັນນີ້ ພີ່ນ້ອງກະບໍ່ຕ້ອງຢ້ານເບື່ອນະ.ກິນນຳທຳມະຊາດແບບນີ້ແຫຼະທຸກຄົນເອີຍ. ດຽວນີ້ເຮົາກະກຳລັງຮອດໝູ່ບ້ານລຶກລັບແລ້ວນະທຸກຄົນ. ກະເສັ້ນທາງຕົວນີ້ເຂົາຈະເປັນເສັ້ນທາງທີ່ເຂົາເຈົ້າຂຸດເອົານະ. ກະສາມາດລົດໄປໄດ້ນະທຸກຄົນເອີຍ. ເຮືອນຂອງເຂົາເຈົ້າກະແມ່ນຢູ່ລຸ່ມຫັ້ນ ແລະ ບໍ່ມີໄຟຟ້າເດ້ ໝູ່ບ້ານນີ້ນະທຸກຄົນເອີຍ. ເປັນໝູ່ບ້ານຫ່າງໄກສອກຫຼີກອີ່ຫຼີນະ. ແຕ່ວ່າເຖິງແມ່ນວ່າລູກໝູ່ບ້ານສອກຫຼີກ ແຕ່ວ່າຫຼັງຄາຂອງເຂົາເຈົ້າທີ່ພຸ້ນ ໂຕສີຂາວໆຫັ້ນ ພີ່ນ້ອງກະບໍ່ສາມາດທີ່ຈະເຫັນ ກະເປັນສັງກະສີເດ້. ຕາມບ່າວເຕີມສັງເກດເບິ່ງເຫັນນີ້ ກະຍັງບໍ່ທັນຮອດ ແຕ່ດຽວກະໃກ້ຊິຮອດແລ້ວ. ເຮົາໃຊ້ເວລາກະດົນເຕີບນະທຸກຄົນ. ເຮົາກໍກຳລັງມາຄັ້ງແລກມື້ນີ້ເດ້ທຸກຄົນ ບໍ່ເຄີຍມາຄືກັນຫັ້ນນະ. ເພາະວ່າໝູ່ບ້ານນີ້ກໍ ການດຳເນີນຊີວິດຂອງເຂົາເຈົ້າກະເປັນແນວໃດ ເຮົາກະຍັງບໍ່ທັນຮູ້. ໝູ່ບ້ານຂອງເຂົາເຈົ້າກະເປັນໝູ່ບ້ານແນວນ້ອຍນະ. ປາໂທ້ ຊົນນະບົດອີ່ຫຼີເດ້ທຸກຄົນເອີຍ. ເອົາ ທຸກຄົນ ເຮົາກໍກຳລັງຮອດຕໍ່ໜ້າບ້ານຂອງເຂົາເຈົ້າແລ້ວເດ້ ພວກທີມງານຂອງເຮົາຫັ້ນນະ. ຍາມຝົນຕົກກໍປະມານນີ້ແຫຼະ ເປັນຂີ້ຕົມແບບນີ້ ແລ້ວກໍຈະເປັນເລົ້າເຂົ້າຂອງເຂົາເຈົ້າ. ແຕ່ເຂົາເຈົ້າມຸງໃບບຸນ ຫຼືວ່າໃບຫວາຍ ນີ້ເຂົາຈະເປັນຫຍ້າຄາເດ້. ແຕ່ໂຕນີ້ຫັ້ນກໍຍັງບໍ່ທັນແລ້ວ ກຳລັງສ້າງແຕ່ບໍ່ສຳເລັດໂຕນີ້ຫັ້ນ. ໂອ້ ຢູ່ນີ້ກໍຄືໂຮງງານທີ່ເຂົາເຈົ້າຜະລິດຝ້າ ຜະລິດມີດ ແຕ່ວ່າຊ່ວງນີ້ເຂົາເຈົ້າກະບໍ່ສາມາດທີ່ຈະຜະລິດນະ ເພາະວ່າມັນເປັນຝົນຕົກ. ບັນຊວນ ສຳບາຍດີ ສຳບາຍດີ. ແນວໃດ ເມື່ອຍບໍ່? ບໍ່ເມື່ອຍ. ໂອ້ ມີອາວຸດນຳເນາະ. ທຳມະດາ. ໄດ້ບໍ່ນົກ? ບໍ່. ບໍ່ໄດ້ພໍໂຕເລີຍ. ບໍ່ ບໍ່ໄດ້ພໍໂຕເລີຍ. ເອົາ ບໍ່ເຫັນຊ້ຳ. ຜູ້ນີ້ກໍຍັງໃສ່ເສື້ອກັນຝົນຢູ່ ປ້ອງກັນຕອນຂຶ້ນເບິ່ງຢາກະຝົນຕົກໜັກເນາະ. ເອົາ ບ້ານສວນ ແລ້ວກໍຈະເປັນຜູ້ທີ່ເຈົ້າຂອງໝູ່ບ້ານນີ້ແມ່ນບໍ່? ແມ່ນບໍ່? ບ້ານສວນ. ເອົາ ອີຫຍັງຫັ້ນ ເຮັດເຮືອນໃໝ່ບໍ່? ເຮືອນຄົວ. ເອົາ ນີ້ແຫຼະພາບບັນຍາກາດທີ່ໝູ່ບ້ານລຶກລັບ ທີ່ນ້ອຍຄົນໄດ້ຮູ້ໄດ້ເຫັນໄດ້. ບ່າວເຕີມກະຫາມາຄັ້ງແລກມື້ນີ້ນະທຸກຄົນ ກະບໍ່ໄດ້ມາຜູ້ດຽວ ມາພ້ອມດ້ວຍທີມງານ. ກະທີມງານຂອງເຮົາກະໄປໃສໝົດທີມງານ? ເຂົາເຈົ້າມາໝົດເລີຍບໍ່? ຍັງສອງຄົນ ຍັງສອງຄົນ. ຕາມຫຼັງ. ບໍ່ໄດ້ລົງທາງຕິ? ບໍ່. ຜູ້ນັ້ນລົງທາງແລ້ວ ມື້ນັ້ນຫັ້ນ ລົງທາງແລ້ວເພິ່ນຫັ້ນ. ເອົາ ບໍ່ມີໄຟຟ້າເນາະຢູ່ນີ້ເນາະ. ຈັກຫຼັງຄາເຮືອນຢູ່ນີ້? ຫ້າ ຫ້າຫຼັງຄາເຮືອນ. ຫ້າຫຼັງຄາເຮືອນ. ມີແຕ່ສີ່ຫຼັງຄາ ຫ້າຫຼັງຄາເດ້ທຸກຄົນ. ເຂົາເຈົ້າຢູ່ກະງຽບສະຫງົບອີ່ຫຼີນະ ບໍ່ໄດ້ມີສຽງລົບກວນອີ່ຫຍັງ ມີແຕ່ໄດ້ຍິນສຽງໝາຮ້ອງ ແລະຈະເປັນສຽງນົກ. ສຳລັບສຽງລົດ ສຽງທີ່ຄົນໄວລອກໄວລຸ້ນນີ້ ມັນບໍ່ໄດ້ຍິນແລ້ວໃດ໋. ນີ້ ເບິ່ງ ມັນເປັນພູໝົດ ເບື້ອງຊ້າຍເບື້ອງຂວາ ໜ້າຫຼັງນະທຸກຄົນ. ໂອເຄທຸກຄົນ ເປົ້າໝາຍຂອງເຮົາກໍຈະແມ່ນເຮືອນໂຕນັ້ນເດີ ເຮົາໄປຢ້ຽມໄປຢາມນະທຸກຄົນ. ພຸ້ນ ທີມງານຂອງເຮົາມາແລ້ວ. ບໍ່ໄດ້ລົງທາງຕິ? ລົງທາງ. ກໍສົມນ້ຳໜ້າເນາະ ບໍ່ຢາກໄປນຳໝູ່. ເອົາ ຢອກເພິ່ນ. ໂອເຄ ໄປ ໂປະ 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 ຮະ ໄປຢູ່ນີ້ກ່ອນ ໄປເບິ່ງພາບບັນຍາກາດທີ່ເຮືອນທີ່ເຮົາຢາກໄປຢ້ຽມໄປຢາມພຸ້ນນະທຸກຄົນເອີຍ. ຍາມຢູ່ເດີ່ນບ້ານຂອງເຂົາເຈົ້າ ຍາມຝົນຕົກນີ້ກະຮົກຂະໜາດໃດ. ໂອ້ ເບິ່ງ ຂໍ້ດີກະງຽບສະຫງົບ ແຕ່ວ່າຂໍ້ເສຍກະຍາມກາງຄ່ຳກາງຄືນນີ້ກະເຫງົາອີ່ຫຼີເດ້ທຸກຄົນ. ຄັນໄດຂອງເຂົາເຈົ້າ ເຂົາເຈົ້າກໍຈະເຮັດແບບນີ້ໄດ໋. ແຕ່ວ່າເກີບກໍບໍ່ຕ້ອງປົດນະ ເພາະເຫັນວ່າເຂົາກໍບໍ່ໄດ້ປົດ ຂຶ້ນເລີຍ. ໄປຕະກລູໃຈອົງນະ ບັນຊວນ. ນີ້ແຫຼະຜູ້ເຈົ້າຂອງເຮືອນ ບັນ ບັນ ບັນ. ມາ ບັນ ສະບາຍດີ. ນີ້ກໍເປັນຜູ້ເຈົ້າຂອງເຮືອນ. ນີ້ມາ ບັນຊວນ. ບັນຊວນ. ຕົ້ມແມ່ນຫຍັງຫັ້ນ? ຮະ? ຕົ້ມແມ່ນຫຍັງຫັ້ນ? ຕົ້ມນ້ຳຮ້ອນ. ຊິກິນຊາບໍ່? ເບິ່ງ ເບິ່ງ ເຂົ້າເບິ່ງແດ່. ໂອ້ ເປັນສິນຄ້າຂອງຄົນຫວຽດນາມ. ເຂົາເຈົ້າມັກອີ່ຫຼີກິນຊາຢູ່ແຖວນີ້ເນາະ. ແມ່ນ. ຖືວ່າເປັນນ້ຳຂອງໂພດເດ້ທຸກຄົນເອີຍ. ເອົາ ອ້າຍເຂົາມີຄົນມາຢາຍ ມັນມີຄົນມາແຕ່ ແຕ່ອີໂຣບໍ່ເລ ກະດາດອີໂຣບໍ່ຣາບນັ້ນ. ເຖິງກະດາດອີໂຣກໍເລຣາບນັ້ນ. ເພິ່ນເຈັບກໍປະມານປີໜຶ່ງແລ້ວເດ້ທຸກຄົນ ແຕ່ວ່າຍັງບໍ່ທັນຮອດປີ ແຕ່ວ່າເກືອບຈະເຂົ້າປີໜຶ່ງໄດ໋. ເດົາ ເດົາໄອ ເກມະ ເດົາໄອ ເກເລຈາມັນມາໄອຕອຍຕອຍ ເກນີ້ກໍມີຕາເບີ ເລຣັບອັນໂປອັນ ມາອິດໂນລອງຕຸບດູປະ ອັນບໍ່ມາໄອປະດີໆ ມັນໂປະນຶກຕໍ່ຢາກກະເປັນແຕ່ ເຫັນບໍ່ອີ ມາຍົນຢ່າງອາໂຍງ ອີກຣະ ແຮ່ຕະຕອະລະມາແຮ່ເກົາແຊະ ເບິ່ງທຳມະນາໂຣງ ໂຮມະນະຢ່າງ. ໂອ້ ກິນແບບຄົນຈີນກິນເລີຍເນາະ. ນີ້ໆ ເບິ່ງນີ້ ກິນເດີພີ່ນ້ອງເດີ ໃຜຢາກກິນກາເຟນີ້ຖ້ວຍ ຄັກອີ່ຫຼີໄດ໋. ອາແມນ ຈຳ ເຈົ້າເອີຍ ຊິອາແມນ. ເວລາກິນ ກິນນ້ຳ ກິນກາເຟກະໃສ່ແບບນີ້ ກິນອາຫານກະໃສ່ແບບນີ້ ແມ່ນບໍ່? ແມ່ນ. ແຂງແຮງໄດ້ກິນກາເຟ ແຂງແຮງ. ແມ່ນ. ໝູ່ບ້ານລຶກລັບ. ໄມ່ໜັກກວ່າກໍຄ່ອຍໄປຢາກ. ໂອເຄ ແຮງກວ່າເຂົາອີກ. ໃຜອັນເຄີຍມາສອງສາມຄັ້ງຢູ່ນີ້ ໃຜເຄີຍມາ ພວກເຈົ້າໃນທີ່ນີ້? ນີ້ ເສຍເທື່ອ ເສຍເທື່ອມາຕົວະ. ໄມ່ ໄຊ່ຈື່ໂປຕົວະ. ເທື່ອເລີຍ. ເຮົານີ້ສອງ ສອງຄັ້ງແລ້ວ. ແມ່ນ. ມາເຮັດຫຍັງຄັ້ງທີໜຶ່ງ? ມາຊື້ແບ້ ໄປຊື້ແບ້ຢູ່ນີ້. ມາກັນນະ ແລ້ວພວກ ແບ້ຈັກໂຕແລ້ວ ບໍ່ໄດ້ ບໍ່ໄດ້ແບ້ຈັກໂຕ. ຍ່າງເອົາບໍ່ ຫຼືວ່າ ບໍ່ໄດ້ພໍໂຕເລີຍ? ຍ່າງເອົາບໍ່ ຫຼືວ່າຂີ່ລົດໄປ? ຮະ? ຍ່າງ ຍ່າງບໍ່? ຍາມຝົນຕົກບໍ່ ຍາມແດດ? ຕອນມາຕອນນັ້ນຝົນຕົກບໍ່ ແດດ? ແດດ ແດດເນາະ. ສະແດງວ່າພວກໂຕຫັ້ນ ສາມສີ່ຄົນນີ້ກໍບໍ່ໄດ້ມາເລີຍເນາະ. ເປັນຄັ້ງແລກຄືກັນ. ພວກໂຕນີ້ບໍ່ໄດ້ຮູ້. ສະແດງວ່າເຂົາເຈົ້າ ຄັ້ງແລກໃນຊີວິດ. ມັນຄັ້ງແລກກໍຄືແບບບ່າວເຕີມນີ້ແຫຼະທຸກຄົນເອີຍ. ເຮົາກໍມາສາມ ຄັ້ງແລກຄືກັນເດ້. ແມ່ນ. ເຈົ້າຂອງ ເຈົ້າຂອງບ້ານ ເຈົ້າຂອງບ້ານ. ເອົາ ເວລາກາງຄືນເຫງົາບໍ່? ເຫງົາແລ້ວ. ເຫງົາເນາະ ບໍ່ມີໄຟຟ້າເນາະ. ບໍ່ມີ. ຄືຊິຮູ້ພາສາລາວແມ່ນບໍ່? ເຄີຍໄປຢູ່ ໄປທ່ຽວຢູ່ລາວບໍ່? ບໍ່ເຄີຍ. ບໍ່ເຄີຍ ແຕ່ວ່າຮູ້ພາສາລາວ. ຮູ້ໜ້ອຍໜຶ່ງ. ຮູ້ໜ້ອຍໜຶ່ງ. ແມ່ນ. ເຄີຍຮຽນບໍ່? ເຄີຍຮຽນບໍ່? ບໍ່. ໂອ້ ໂຕນີ້ກໍຈະເປັນອຸປະກອນເນາະ ເຂົາເຈົ້າຫາໜູເນາະ ເປັນກັບດັກຄົນໃນເຂດນອກນີ້ ເຂົາເຈົ້າໃສ່ກັບນີ້ແຫຼະທຸກຄົນ. ເອົາ ທຸກຄົນ ນີ້ກໍເປັນພາບບັນຍາກາດ ເຮົາໄດ້ໄປຢ້ຽມຢາມຖາມຂ່າວໝູ່ບ້ານທີ່ກາງປ່າ ຫຼື ໝູ່ບ້ານລຶກລັບນະທຸກຄົນ ທີ່ຫ່າງຈາກຕົວເມືອງ ແລະ ເປັນໝູ່ບ້ານທີ່ນ້ອຍຄົນທີ່ຮູ້ຈັກເລີຍທຸກຄົນ. ກໍຄືບ່າວເຕີມກໍເປັນຄັ້ງແລກຄືກັນໃນຊີວິດທີ່ໄດ້ມາໃນໝູ່ບ້ານນີ້ໄດ໋. ກະສາເຫດທີ່ເຮົາມາໃນມື້ນີ້ກໍຄືເຮົາໄດ້ໄປຢ້ຽມຢາມຖາມຂ່າວອັນອາຊະເພິ່ນໃນເຮືອນຫຼັງນີ້ນະ ເພິ່ນກໍເປັນເຈັບໜັກນະທຸກຄົນ. ແຕ່ໄປຢ້ຽມຢາມຊື່ໆຫັ້ນນະ ທີມງານເຂົາກໍ 10 ຄົນ ແຕ່ວ່າບໍ່ໄດ້ຊ່ວຍເຫຼືອອີ່ຫຍັງ ແຕ່ວ່າໄປເບິ່ງຊື່ໆ ຕາມທີ່ຄຳເຊີນຈາກຜູ້ເຈົ້າຂອງເຮືອນນີ້ແຫຼະທຸກຄົນ. ກະປະມານນີ້ແຫຼະ ເຮົາກະບໍ່ໄດ້ນອນນະມື້ນີ້ນະ ເຮົາກະຢາກກັບບ້ານທີມງານຂອງເຮົາ ກະບໍ່ຮູ້ວ່າຈັກໂມງເຮົາຮອດເຮືອນ ກະປະມານດຽວນີ້ກະປະມານ 6 ໂມງ ບາງເທື່ອອາດຈະຮອດ 9 ໂມງ 10 ໂມງພຸ້ນໃດ໋ ເພາະວ່າເຮົາກະບໍ່ໄດ້ໃຊ້ລົດ ແຕ່ເຮົາຍ່າງແຕ່ເສັ້ນທາງ ແຕ່ວ່າຖ້າສົມມຸດເປັນເສັ້ນທາງຍ່າງກະໄຄແນ່ ແຕ່ວ່າເສັ້ນທາງດິນແດງນີ້ກະມັນ ເຮົາຍ່າງກະມັນຊ້າແນ່ເນາະທຸກຄົນ ບໍ່ຄືເຮົາຍ່າງເສັ້ນທາງຢາງເດ້. ໂອເຄ ກະສຳລັບຄລິບວິດີໂອນີ້ກະ ເຮົາຢາກຝາກໃຫ້ພີ່ນ້ອງກະສ່ຳນີ້ແຫຼະ ໄວ້ເຈີກັນໃໝ່ຄລິບໜ້າເດີ. ຖ້າເຮົາມີໂອກາດ ເຮົາກໍຢາກໄປອີກລອບທີສອງ ລອບທີສາມ ລອບທີສີ່ ລອບທີຫ້າຕໍ່ໄປ. ໂອເຄ ບາຍບາຍ.